ເຈົ້າແຂວງວຽງຈັນລົງເຄື່ອນໄຫວຢ້ຽມຢາມ ພົບປະໂອ້ລົມພໍ່ແມ່ປະຊາຊົນກຸ່ມບ້ານເມືອງໝື່ນ. ໃນວັນທີ 21 ສິງຫາ 2025, ທ່ານ ຄຳພັນ ສິດທິນຳພາ ເຈົ້າແຂວງວຽງຈັນ ໄດ້ລົງເຄື່ອນໄຫວຢ້ຽມຢາມ ພົບປະໂອ້ລົມພໍ່ແມ່ປະຊາຊົນກຸ່ມບ້ານເມືອງໝື່ນ ແຂວງວຽງຈັນ ຕິດພັນກັບການລົງໂຄສະນາເຜີຍແຜ່ມູນເຊື້ອວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ຂອງແຂວງ. ມີທ່ານ ສອນໄຊ ຫຼວງອາໄພ ເລຂາຄະນະບໍລິຫານງານພັກເມືອງໝື່ນ ພ້ອມດ້ວຍການນຳແຂວງ, ການນຳເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂດດັ່ງກ່າວເຂົ້າຮ່ວມ. ໂອກາດນີ້ ທ່ານເຈົ້າແຂວງວຽງຈັນໄດ້ກ່າວສະແດງຄວາມຢ້ຽມຢາມຖາມຂ່າວ, ນຳເອົາຄວາມເປັນຫ່ວງເປັນໃຍຂອງພັກລັດມາຍັງພໍ່ແມ່ປະຊາຊົນ. ພ້ອມນີ້ກໍໄດ້ຖືໂອກາດນີ້ເຜີຍແຜ່ມູນເຊື້ອວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ຂອງແຂວງ ເປັນຕົ້ນແມ່ນ ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ, ວັນສ້າງຕັ້ງແຂວງວຽງຈັນຄົບຮອບ 44 ປີ, ວັນລັດຖະທຳມະນູນຄົບຮອບ 33 ປີ. ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຜົນງານຂອງບັນພະບຸລຸດໃນການຕໍ່ສູ້ກູ້ຊາດໃນປາງສົງຄາມ ຕ້ານຈັກກະພັດຜູ້ຮຸກຮານຢ່າງລະອິດລະອ້ຽວ, ເສຍເລືອດເນື້ອ, ເສຍສະຫຼະຊີວິດຂອງຜູ້ກ້າເປັນຈຳນວນຫຼາຍ, ຈຶ່ງສາມາດນຳເອົາສັນຕິພາບ, ເອກະລາດ ແລະ ຄວາມສະຫງົບສຸກມາສູ່ລູກຫຼານ ໃຫ້ໄດ້ກິນດີຢູ່ດີໃນທຸກວັນນີ້ໄດ້. ສະນັ້ນ, ຈຶ່ງໄດ້ມີການຫວນຄືນມູນເຊື້ອຂອງບັນພະບຸລຸດໃນວັນສຳຄັນຕ່າງໆ ເພື່ອໃຫ້ຄົນຮຸ່ນຫຼັງໄດ້ຮັບຮູ້ ແລະ ເຂົ້າໃຈ ແລະ ຈົດຈຳບຸນຄຸນຂອງພວກທ່ານເຫຼົ່ານັ້ນຕະຫຼອດໄປ, ພ້ອມທັງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນລູກຫຼານທີ່ດີ ແລະ ເປັນຜູ້ສືບທອດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງຕະຫຼອດໄປ. ພ້ອມນີ້, ທ່ານເຈົ້າແຂວງຍັງໄດ້ເນັ້ນໃຫ້ພໍ່ແມ່ປະຊາຊົນ ຈົ່ງສຸມໃສ່ການປູກການລ້ຽງໃຫ້ຫຼາຍຂຶ້ນ ເພື່ອຄ້ຳປະກັນດ້ານສະບຽງອາຫານພາຍໃນເມືອງໃຫ້ກຸ້ມກິນ ແລະ ຜະລິດໃຫ້ຫຼາຍຂຶ້ນ ເພື່ອໃຫ້ກາຍເປັນສິນຄ້າສົ່ງອອກ, ສ້າງລາຍຮັບໃຫ້ແກ່ຄອບຄົວ. ນອກນີ້ຍັງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມວຽກງານຫັດຖະກຳຈັກສານ ແລະ ການບໍລິການຄ້າຂາຍ ເພື່ອສ້າງໃຫ້ທຸກຄົນ, ທຸກຄອບຄົວ ມີອາຊີບ, ສ້າງລາຍຮັບໃຫ້ແກ່ຄອບຄົວໃຫ້ມີຢູ່ມີກິນ, ປັບປຸງກຳລັງກອງຫຼອນບ້ານໃຫ້ມີຄວາມເຂັ້ມແຂງ, ເພີ່ມທະວີເອົາໃຈໃສ່ ກວດກາສາລະເວສະພາບການພາຍໃນບ້ານໃຫ້ມີຄວາມສະຫງົບສຸກ, ຕີຕ້ານທຸກປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ພາຍໃນເມືອງໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ສືບຕໍ່ສຶກສາອົບຮົມລູກຫຼານຂອງຕົນໃຫ້ກາຍເປັນຄົນຮູ້ຜູ້ດີຂອງຄອບຄົວ, ເປັນຜູ້ສືບທອດຂອງຊາດທີ່ດີໃນຕໍ່ໜ້າ.